ປ້ອງກັນຊາດປ້ອງກັນຄວາມສະຫງົບສີ່ແຂວງພາກໃຕ້ ແລະ ໜຶ່ງກອງພົນ ເຊກອງ, ສາລະວັນ, ຈຳປາສັກ, ອັດຕະປື ແລະ ກອງພົນທະຫານຮາບທີ 5 ປະຈຳປີ 2023 ແລະ ວາງທິດທາງແຜນການປີ 2024 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 22 ກຸມພາ 2024 ທີ່ສະໂມສອນໃຫຍ່ແຂວງເຊກອງ. ໂດຍສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂອງແຂວງເຊກອງ, ມີບັນດາກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງ, ປະທານຄະນະກຳມະການ, ກຳມະການປ້ອງກັນຊາດປ້ອງກັນຄວາມສະຫງົບສີ່ແຂວງພາກໃຕ້, ກອງພົນທະຫານຮາບທີ 5, ຜູ້ແທນມາຈາກຫ້ອງວ່າການສູນກາງພັກ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ຄະນະກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບສະພາແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງໃນແຂວງເຊກອງເຂົ້າຮ່ວມ. ສະຫາຍ ເຫຼັກໄຫຼ ສີວິໄລ ໄດ້ກ່າວໄຂກອງປະຊຸມວ່າ ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມສະຫຼຸບວຽກງານປ້ອງກັນຊາດປ້ອງກັນຄວາມສະຫງົບສີ່ແຂວງພາກໃຕ້ ແລະ ໜຶ່ງກອງພົນ ປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024. ມື້ນີ້ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງເຊກອງ ສົມທົບກັບຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ຈຶ່ງໄດ້ຈັດກອງປະຊຸມນີ້ຂຶ້ນ. ກອງປະຊຸມຈະໄດ້ຮັບຟັງການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບຂອງສີ່ແຂວງພາກໃຕ້ ຕະຫຼອດໄລຍະ 1 ປີຜ່ານມາ ແລະ ກຳນົດທິດທາງແຜນການຈຸດສຸມໃນປີ 2024. ຮັບຟັງການປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມ ແລະ ຈະໄດ້ຮັບຟັງການໂອ້ລົມຂອງປະທານກອງປະຊຸມ. ສະນັ້ນ, ທຸກພາກສ່ວນທີ່ເຂົ້າຮ່ວມ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນເຂົ້າໃສ່ບົດສະຫຼຸບ ແລະ ທິດທາງແຜນການຈຸດສຸມ, ຊອກໃຫ້ເຫັນຜົນງານດ້ານຕັ້ງໜ້າ. ພ້ອມກັນນັ້ນ, ແມ່ນຊອກໃຫ້ເຫັນຂໍ້ຂາດຕົກບົກຜ່ອງ, ມາດຕະການ, ວິທີການແກ້ໄຂໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ໂດຍສະເພາະແມ່ນເຮັດໃຫ້ວຽກງານຢູ່ໃນສີ່ແຂວງພາກໃຕ້ມີຄວາມສະຫງົບ, ບັນລຸໄດ້ຕາມທິດຊີ້ນຳຂອງຂັ້ນເທິງ, ກໍຄືແຜນການທີ່ວາງໄວ້. ກອງປະຊຸມຄັ້ງນີ້, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງເຊກອງ ໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນທີ່ປະກອບສ່ວນ ເພື່ອຊ່ວຍກອງປະຊຸມສະຫຼຸບວຽກງານປ້ອງກັນຊາດປ້ອງກັນຄວາມສະຫງົບສີ່ແຂວງພາກໃຕ້ ແລະ ໜຶ່ງກອງພົນຄັ້ງນີ້ມີຄື ສາມແຂວງພາກໃຕ້ ແຂວງລະ 5 ລ້ານກີບ, ກະຊວງປ້ອງກັນປະເທດ 100 ລ້ານກີບ, ບໍລິສັດອຸດສາຫະກຳແຮ່ທາດຄົບວົງຈອນຈຳກັດ 100 ລ້ານກີບ ແລະ ພະແນກກະສິກຳ ແລະ ປ່າໄມ້ແຂວງເຊກອງ 5 ລ້ານກີບ. ສະມາຄົມແລກປ່ຽນດ້ານວັດທະນະທຳອາຊີແຫ່ງສາທາລະນະລັດເກົາຫຼີ ໄດ້ມອບເຄື່ອງດົນຕີ, ອອກເຄສຕາ ແລະ ຕິດຕັ້ງອຸປະກອນເຂົ້າໃນຫ້ອງຮຽນ ລວມມູນຄ່າ 80,000 ໂດລາສະຫະລັດ ໃຫ້ແກ່ວິທະຍາໄລສິລະປະແຫ່ງຊາດ. ພິທີມອບຮັບເຄື່ອງດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກຸມພາ 2024 ທີ່ວິທະຍາໄລແຫ່ງຊາດ, ກ່າວມອບໂດຍທ່ານນາງ ໂກໂດອຶນ ຫົວໜ້າສະມາຄົມອາຊີແລກປ່ຽນວັດທະນະທຳສາທາລະນະລັດເກົາຫຼີ, ຮັບໂດຍປະລິນຍາເອກ ວຽງພອນ ສຸຂະວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ, ເຂົ້າຮ່ວມເປັນສັກຂີພະຍານມີທ່ານນາງ ບົວໄຄ ເພັງພະຈັນ ຫົວໜ້າກົມສິລະປະວັດທະນະທຳ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ປະລິນຍາເອກ ວຽງພອນ ສຸຂະວົງ ກ່າວວ່າ ຈຸດປະສົງຂອງໂຄງການເພື່ອສ້າງໃຫ້ເປັນນັກດົນຕີແກ່ນ້ອງໆນັກຮຽນລາວ ແລະ ນັກສຶກສານັກຮຽນເກົາຫຼີຢູ່ລາວ ເປັນວົງອອກເຄສຕາ ວົງທຳອິດຂອງລາວ, ເຊິ່ງຈະສ້າງໃຫ້ນ້ອງໆນັກຮຽນໄດ້ກາຍເປັນນັກດົນຕີ, ກາຍເປັນຜູ້ຮັກມັກດ້ານດົນຕີ, ສາມາດຫຼິ້ນດົນຕີໃນເວທີຕ່າງໆ ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນຢູ່ສາທາລະນະລັດເກົາຫຼີໃນອະນາຄົດ. ເຄື່ອງດົນຕີທີ່ໄດ້ມາມອບໃນຄັ້ງນີ້ມີມູນຄ່າ 70,000 ໂດລາສະຫະລັດ, ເຊິ່ງເຄື່ອງດັ່ງກ່າວແມ່ນຈະນຳໃຊ້ເຂົ້າໃນການສິດສອນຢູ່ສອງແຫ່ງຄື ນັກຮຽນຂອງວິທະຍາໄລແຫ່ງຊາດ ແລະ ໂຮງຮຽນ ມສ ດົງບັງ ມິດຕະພາບລາວ-ກູບາ. ນອກນັ້ນຍັງໄດ້ຊ່ວຍຕິດຕັ້ງແອເຢັນຫ້ອງຮຽນ ແລະ ຕັ່ງນັ່ງຂອງນັກຮຽນດົນຕີອອກເຄສຕາ ມູນຄ່າ 10,000 ໂດລາສະຫະລັດ, ລວມມູນຄ່າທັງໝົດແມ່ນ 80,000 ໂດລາສະຫະລັດ. ໃນຕອນເຊົ້າຂອງມື້ນີ້ 23 ກຸມພາ ທີ່ວິທະຍາຄານໄກສອນ ພົມວິຫານ ໄດ້ຈັດກອງປະຊຸມສຳມະນາວິທະຍາສາດຮ່ວມສີ່ສະຖາບັນຄັ້ງທີ 6 ປະກອບມີວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ສະຖາບັນການເມືອງການປົກຄອງແຫ່ງຊາດ, ວິທະຍາຄານສັນຕິບານປະຊາຊົນ ແລະ ວິທະຍາຄານຕຳຫຼວດປະຊາຊົນ ໃນຫົວຂໍ້ເສີມຂະຫຍາຍກຳລັງແຮງສັງລວມທົ່ວປວງຊົນລາວ ໃນການປົກປັກຮັກສາຄວາມໝັ້ນຄົງຂອງຊາດ ເນື່ອງໃນໂອກາດຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ພົນຕີ ຄຳຫຼ້າ ພັນໄຊຍະສຸກ ຫົວໜ້າການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ມີຄຳເຫັນກ່າວໃນການສຳມະນາວິທະຍາສາດຄັ້ງນີ້ວ່າ ກອງປະຊຸມສຳມະນາວິທະຍາສາດລວມມີຫຼາຍເນື້ອໃນ, ທັງໝົດມີ 12 ຫົວຂໍ້ຍ່ອຍ, ກວມລວມເອົາຫຼາຍບັນຫາ, ເລີ່ມແຕ່ຫົວຂໍ້ທີ່ມີລັກສະນະເປັນທິດສະດີ, ພົວພັນເຖິງວຽກງານການເມືອງ, ແນວຄິດຂອງພັກ, ການປ່ຽນແປງໃໝ່ດ້ານຈິນຕະນາການ, ປ່ຽນແປງໃໝ່ແບບແຜນວິທີເຮັດວຽກ, ຕະຫຼອດຮອດຫົວຂໍ້ທີ່ມີລັກສະນະລົງເລິກວິຊາການ ກ່ຽວກັບການກໍ່ສ້າງພັກ, ກໍ່ສ້າງກຳລັງປະກອບອາວຸດປະຊາຊົນໃນແງ່ມຸມຕ່າງໆ, ເຫັນວ່າມີເນື້ອໃນອຸດົມສົມບູນ ແລະ ມີວິທີການຄົ້ນຄວ້າທີ່ເປັນເອກະລັກຂອງແຕ່ລະພາກສ່ວນ. ດ້ວຍເຫດນັ້ນ, ຮຽກຮ້ອງມາຍັງບັນດາສະຫາຍນັກວິທະຍາສາດ ຈົ່ງສຸມສະຕິປັນຍາ, ຊີ້ແຈງ, ອະທິບາຍ, ສ້າງຄວາມກະຈ່າງແຈ້ງທາງດ້ານທິດສະດີ, ວິທະຍາສາດ ແລະ ພຶດຕິກຳ ໃຫ້ມີຄວາມອຸດົມສົມບູນ. ກອງປະຊຸມສຳມະນາວິທະຍາສາດສີ່ສະຖາບັນຈັດຕັ້ງຂຶ້ນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຍິ່ງ ໃນໄລຍະກອງທັບປະຊາຊົນລາວ ຫາກໍສຳເລັດການສະເຫຼີມສະຫຼອງວັນກຳເນີດຂອງຕົນຄົບຮອບ 75 ປີ ແລະ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກໍກຳລັງສຸມໃສ່ກະກຽມທຸກວຽກງານ, ທຸກຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ອົງຄະນະພັກຂັ້ນຂອງຕົນ. ໃນກອງປະຊຸມສຳມະນາຄັ້ງນີ້ ມີຫົວຂໍ້ສຳຄັນທີ່ນຳມາຄົ້ນຄວ້າຄື ການຍົກສູງກຳລັງແຮງສູ້ຮົບຂອງກອງທັບປະຊາຊົນລາວໃນໄລຍະໃໝ່, ປົກປັກຮັກສາຄວາມໝັ້ນຄົງທາງດ້ານການເມືອງ, ຄວາມສະຫງົບປອດໄພທາງສັງຄົມ, ເສີມຂະຫຍາຍວຽກງານປ້ອງກັນພັກ, ພະນັກງານໃນສະພາບການໃໝ່, ເສີມຂະຫຍາຍການຄຸ້ມຄອງລັດດ້ານຄວາມສະຫງົບ ແລະ ຫົວຂໍ້ໃນຂົງເຂດເສດຖະກິດໃນສະພາບການໃໝ່. ສະມາຊິກພັກ, ພະນັກງານຫ້ອງວ່າການສຳນັກງານປະທານປະເທດ ຮັບຟັງປາຖະກະຖາວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ. ພິທີຮັບຟັງປາຖະກະຖາເນື່ອງໃນໂອກາດວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ຈັດຂຶ້ນໃນມື້ນີ້ ໂດຍການປາຖະກະຖາຂອງທ່ານ ອິນທະປັນຍາ ຂຽວວົງພະຈັນ ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ປະທານຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຮຸ່ນທຳອິດຂອງການປະຕິວັດ ໄດ້ຮ່ວມກັບຜູ້ນຳຄົນອື່ນໆ ນຳພາພາລະກິດຕໍ່ສູ້ປົດປ່ອຍປະເທດຊາດອອກຈາກແອກປົກຄອງຂອງຈັກກະພັດຕ່າງດ້າວ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພິ່ນເປັນຜູ້ນຳທີ່ມີນ້ຳໃຈຮັກຊາດອັນສູງສົ່ງ, ເສຍສະຫຼະທຸກສິ່ງທຸກຢ່າງ, ອຸທິດສະຕິປັນຍາ ແລະ ກຳລັງວັງຊາຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ, ຄຽງບ່າຄຽງໄຫຼ່ກັບປະທານໄກສອນ ພົມວິຫານ ແລະ ຜູ້ນຳຄົນອື່ນໆ, ຈັດຕັ້ງນຳພາຂະບວນການປະຕິວັດໄດ້ເຕີບໃຫຍ່ຂະຫຍາຍຕົວ, ຍາດໄດ້ໄຊຊະນະຢ່າງຕໍ່ເນື່ອງ ແລະ ຍາດໄດ້ຜົນສຳເລັດຢ່າງມີໄຊ ແລະ ພາປະເທດຊາດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ປະທານຄຳໄຕ ສີພັນດອນ ເກີດເມື່ອວັນທີ 8 ກຸມພາ ປີ 1924 ໃນຄອບຄົວຊາວນາທີ່ດຸໝັ່ນຂະຫຍັນພຽນ ຢູ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງສີທັນດອນ ຫຼືວ່າແຂວງຈຳປາສັກໃນປັດຈຸບັນ, ເປັນບຸດຂອງພໍ່ນີ ນີລະໄຊ ແລະ ແມ່ສາຍບົວ ນີລະໄຊ, ມີອ້າຍເອື້ອຍນ້ອງຮວມກັນທັງໝົດຫົກຄົນ, ເປັນຄອບຄົວເຄີຍມີມູນເຊື້ອການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງ ແລະ ສັກດິນນາທ້ອງຖິ່ນ. ປະທານຄຳໄຕ ສີພັນດອນ ໄດ້ຮຽນໜັງສືຢູ່ທີ່ວຽງຈັນເປັນເວລາ 10 ປີ, ເມື່ອຮຽນຈົບ ກໍໄດ້ໄປສຶກສາຕໍ່ຢູ່ທີ່ໄຊງ່ອນ ຢູ່ພາກໃຕ້ຂອງຫວຽດນາມ ແລະ ໄດ້ໄປເຄື່ອນໄຫວຢູ່ຫຼາຍປະເທດ. ທ່ານ ອິນທະປັນຍາ ຂຽວວົງພະຈັນ ຍັງໄດ້ຍົກໃຫ້ເຫັນການເຄື່ອນໄຫວປະຕິວັດຂອງປະທານຄຳໄຕ ສີພັນດອນ ໃນແຕ່ລະໄລຍະ ເປັນຕົ້ນກໍແມ່ນເຂົ້າຮ່ວມຂະບວນການຕໍ່ສູ້ຕ້ານຝຣັ່ງຢູ່ພາກໃຕ້, ການນຳພາຕໍ່ຕ້ານຢູ່ເຂດກາງ, ການຊີ້ນຳບັນຊາຕໍ່ສູ້ປົກປັກຮັກສາສອງແຂວງເຕົ້າໂຮມ ແລະ ປະຕິບັດຄວາມຖືກຕ້ອງປອງດອງຄັ້ງທີໜຶ່ງ, ການນຳພາຕໍ່ສູ້ຕ້ານສົງຄາມຂອງຈັກກະພັດອາເມລິກາ ແລະ ລູກມື ຈົນພາໄປເຖິງສັນຍາວຽງຈັນ 1973, ການນຳພາຕໍ່ສູ້ ແລະ ຍຶດອຳນາດທົ່ວປະເທດ. ບາດກ້າວອັນສຳຄັນຂອງປະທານຄຳໄຕ ສີພັນດອນ ໄດ້ໃນການຊີ້ນຳນຳພາປະຕິບັດສອງໜ້າທີ່ຍຸດທະສາດ ແລະ ພາລະກິດປ່ຽນແປງໃໝ່ຂອງພັກ ແລະ ການເຄື່ອນໄຫວຂອງປະທານຄຳໄຕ ສີພັນດອນ ພາຍຫຼັງອອກພັກຜ່ອນຮັບບຳນານ. ບໍລິສັດນະຄອນເພັດຈຳກັດຜູ້ດຽວ ແລະ ບໍລິສັດ ຢູເທັກ ເອັກສເພຣສ ຈຳກັດ ໄດ້ລົງນາມສັນຍາຮ່ວມມືດ້ານການຄ້າ ແລະ ການບໍລິການລະຫວ່າງລາວ-ໄທ, ໂດຍສະເພາະການຂົນສົ່ງສິນຄ້າກະສິກຳ, ແຮ່ທາດ, ສິນຄ້າບໍລິໂພກ, ບໍລິການຕູ້ຄອນເທນເນີບັນຈຸສິນຄ້າ, ບໍລິການຊິບປິງ ແລະ ສະຖານີຂົນສົ່ງສິນຄ້າທາງລົດໄຟ ແລະ ບໍລິການອື່ນໆ. ພິທີລົງນາມສັນຍາດັ່ງກ່າວຈັດຂຶ້ນວັນທີ 22 ກຸມພາ 2024 ຢູ່ສະໜາມກິລາບານເຕະວິກຕໍຣີ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ລະຫວ່າງທ່ານ ນະຄອນເພັດ ແສງມະນີ ປະທານບໍລິສັດນະຄອນເພັດຈຳກັດຜູ້ດຽວ ແລະ ທ່ານນາງ ອິດສາລີ ເບນຈະລັດຕະນາພອນ ຜູ້ອຳນວຍການບໍລິສັດ ຢູເທັກ ເອັກສະເປຣສ ຜູ້ອຳນວຍການບໍລິສັດ ຢູເທັກ ເອັກສະເປຣສ ຈຳກັດ, ມີທ່ານ ບົວຈັນ ສີຫາວົງ ຜູ້ອຳນວຍການລັດວິສາຫະກິດບໍລິການກະສິກຳ, ທ່ານ ດາວຈິນດາ ສີຫາລາດ ຜູ້ອຳນວຍການໃຫຍ່ລັດວິສາຫະກິດລົດໄຟແຫ່ງຊາດລາວ, ທ່ານ ບຸນຍົງ ສີຫາວົງ ຜູ້ອຳນວຍການລັດວິສາຫະກິດພັດທະນາແຮ່ທາດລາວ ພ້ອມດ້ວຍຜູ້ຕາງໜ້າການລົດໄຟປະເທດໄທ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບເນື້ອໃນສັນຍາດັ່ງກ່າວ, ທັງສອງຝ່າຍຍິນດີຮ່ວມມືກັນໃນຂະແໜງການຂົນສົ່ງ ແລະ ການຄ້າລະຫວ່າງປະເທດ ຫຼື ປະເທດທີສາມ. ໃນນີ້ປະກອບມີສິນຄ້າປະເພດແຮ່ເຫຼັກ, ອາລູມີນຽມ, ທອງແດງ, ນ້ຳຕານ, ອ້ອຍ, ອາຫານທະເລ, ໄກ່ແຊ່ແຂງ, ຖົ່ວເຫຼືອງ, ນ້ຳມັນພືດ, ແປ້ງນົວ, ມັນຕົ້ນ, ແປ້ງມັນ, ເຂົ້າສານ, ບໍລິການຂົນສົ່ງ, ຕູ້ຄອນເທນເນີ, ບັນຈຸສິນຄ້າເຢັນ ແລະ ສິນຄ້າແຮ່ງທາງລົດ ແລະ ທາງລົດໄຟ, ໄມ້ປຸກສ້າງ, ລວມທັງສິນຄ້າປະເພດອື່ນໆ. ນອກນີ້ຍັງຈະມີການຮ່ວມມືບໍລິການຊິບປິ້ງ ແລະ ສະຖານທີ່ຂົນສົ່ງທາງລົດໄຟລາວໄທ, ເຊິ່ງປະກອບດ້ວຍສະຖານີນະຄອນຫຼວງວຽງຈັນ, ໜອງຄາຍ, ສັດຕະຫີບ, ຫາດໃຫຍ່ ແລະ ສະຖານີອື່ນໆ. ເປົ້າໝາຍຂອງເຮົາໃນ ເພື່ອຢາກເຮັດໃຫ້ການຂົນສົ່ງ ແລະ ການຄ້າຂາຍລະຫວ່າງລາວໄທນີ້ ໃຫ້ມັນເປັນນິມິດໝາຍອັນໜຶ່ງ ໃຫ້ລາຄາສິນຄ້າທຸກສິ່ງທຸກຢ່າງໃນການບໍລິການການຄ້າຂອງເຮົານີ້ມັນຖືກລົງເນາະ, ເຮັດໃຫ້ມັນຖືກລົງເພື່ອເຮັດໃຫ້ຜົນປະໂຫຍດຂອງປະຊາຊົນລາວ ແລະ ປະຊາຊົນໄທຫັ້ນໄດ້ຮັບຜົນປະໂຫຍດທີ່ດີ. ສະນັ້ນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງທຸກຄົນນີ້ເນາະ ກ້າວໄປຂ້າງໜ້າໃຫ້ມັນໄດ້ ໃນການຈັບມືລະຫວ່າງບໍລິສັດນະຄອນເພັດກັບບໍລິສັດຢູເທັກໃນມື້ນີ້ຫັ້ນ ຖືວ່າເປັນສິ່ງທີ່ດີ. ຫຼັງຈາກມື້ນີ້ໄປແລ້ວ ເຮົາຊິແຕ່ງຕັ້ງຄະນະເຮັດວຽກເຮັດງານ ຫຼືວ່າທຳງານເນາະ ຮ່ວມກັນ ໂດຍທີ່ມີສຳນັກງານຕັ້ງຢູ່ທີ່ປະເທດລາວອີກ ແລ້ວກະຢູ່ຝັ່ງໄທ ປະສານກັນ ແລະ ຫຼັກໆກໍແມ່ນມອບໃຫ້ພີ່ຕິກເນາະ ເປັນຜູ້ປະສານງານຫຼັກ. ສະນັ້ນ ວຽກທຸກຢ່າງນີ້ທີ່ສຳເລັດໄດ້ກໍຕ້ອງແມ່ນອີງໃສ່ທຸກຄົນທີ່ມາໃນງານມື້ນີ້ ແລ້ວກະໃຫ້ທຸກຄົນຕິດຕາມເບິ່ງວ່າຜົນງານຂອງເຮົານີ້ ເຮັດແນວໃດກໍຢ່າ ຕ້ອງໃຫ້ໄດ້ດີແນ່ນອນ 100 ເປີເຊັນ. ເປົ້າໝາຍການຮ່ວມມືຄັ້ງນີ້ ເພື່ອເຮັດໃຫ້ການຂົນສົ່ງ ແລະ ການຄ້າລະຫວ່າງລາວໄທມີຄວາມສະດວກສະບາຍຫຼາຍຂຶ້ນ, ເຮັດໃຫ້ລາຄາການບໍລິການ ແລະ ການຄ້າຖືກລົງ, ແນໃສ່ໃຫ້ປະຊາຊົນລາວໄທໄດ້ຮັບຜົນປະໂຫຍດສູງສຸດ, ປະກອບສ່ວນໃນການແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ, ທັງເປັນການປະກອບສ່ວນໃນການແກ້ໄຂຄວາມທຸກຍາກດ້ານເສດຖະກິດການເງິນຂອງປະເທດເຮົາທີ່ກຳລັງປະເຊີນຢູ່ໃນປັດຈຸບັນ. ໂດຍພາຍຫຼັງການລົງນາມຄັ້ງນີ້ ຈະແຕ່ງຕັ້ງຄະນະເຮັດວຽກໂດຍມີສຳນັກງານຢູ່ ສປປ ລາວ ແລະ ລາຊະອານາຈັກໄທ ເພື່ອປະສານງານ ແລະ ເຮັດວຽກຮ່ວມກັນ. ເຊິ່ງການຮ່ວມມືກັນຄັ້ງນີ້ຈະສາມາດນຳເອົາຜົນສຳເລັດຕົວຈິງສູ່ທັງສອງຝ່າຍຢ່າງແນ່ນອນ. ທັງສອງຝ່າຍ ຄືຝ່າຍຢູເທັກກໍມີຄວາມພ້ອມໃນປະເທດໄທນະຄະ, ນະຄອນເພັດກໍມີຄວາມພ້ອມທີ່ປະເທດລາວ. ຄວາມພ້ອມສອງບໍລິສັດມາຮ່ວມມືກັນ ກໍໝາຍເຖິງວ່າຈະເກີດຄວາມສຳເລັດໃນການຂົນສົ່ງສິນຄ້າຈາກປະເທດລາວ ຜ່ານໄປທີ່ປະເທດໄທ ແລ້ວກໍອອກໄປປະເທດອື່ນໆ ຊຶ່ງອັນນີ້ຈະເປັນປະໂຫຍດຢ່າງຍິ່ງກັບກະເສດຕະກອນຊາວລາວ ແລ້ວກໍຜູ້ປະກອບກິດຈະການໃນປະເທດລາວ. ເຮົາກໍຫວັງວ່າການຮ່ວມມືນີ້ຈະໄດ້ຮັບຄວາມສະໜັບສະໜູນນະຄະ ແລ້ວກໍສົ່ງເສີມຈາກການລົດໄຟຂອງປະເທດລາວ, ການລົດໄຟຂອງປະເທດໄທ ແລ້ວກໍພວກເຮົາຊາວໄທ ແລ້ວກໍຊາວລາວນະຄະ. ສອງບໍລິສັດຮ່ວມມືກັນຢູ່ແລ້ວ ແຕ່ຫຼາຍໆບໍລິສັດກໍຕ້ອງມາສະໜັບສະໜູນໃຫ້ກິດຈະການປະສົບຄວາມສຳເລັດ. ຄວາມສຳເລັດກໍໄມ່ໃຊ່ແຄ່ສອງບໍລິສັດນະຄະ, ຄວາມສຳເລັດເປັນຂອງປະເທດລາວ, ເປັນຂອງປະຊາຊົນຊາວລາວ, ເປັນຂອງໄທ ແລ້ວກໍເປັນຂອງປະເທດໄທເຊັ່ນກັນ. ກໍຫວັງວ່າຈະປະສົບຄວາມສຳເລັດທີ່ຍິ່ງໃຫຍ່ນະຄະ. ບໍລິສັດນະຄອນເພັດຈຳກັດຜູ້ດຽວ ແລະ ບໍລິສັດຢູເທັກເອັກສະເປຣສຈຳກັດ ມີຄວາມພ້ອມຮອບດ້ານໃນການຮ່ວມມືກັນ ເພື່ອເຮັດໃຫ້ການຂົນສົ່ງສິນຄ້າຈາກລາວໄປໄທ ແລະ ອອກໄປປະເທດອື່ນໆ, ເຊິ່ງຈະເປັນປະໂຫຍດຢ່າງຍິ່ງສຳລັບຊາວກະສິກອນ ແລະ ຜູ້ປະກອບທຸລະກິດລາວ. ພ້ອມກັນນີ້ກໍຫວັງວ່າຈະໄດ້ຮັບການສະໜັບສະໜູນຈາກວິສາຫະກິດລົດໄຟແຫ່ງຊາດລາວ, ການລົດໄຟປະເທດໄທ ແລະ ພາກສ່ວນກ່ຽວຂ້ອງທັງສອງຝ່າຍ, ເພື່ອເຮັດໃຫ້ການຮ່ວມມືກັນຄັ້ງນີ້ປະສົບຜົນສຳເລັດຮ່ວມກັນ. ໄປເບິ່ງຕໍ່ທີ່ສະຖານທີ່ທ່ອງທ່ຽວນ້ຳຕົກຕາດພູເພັດພູຄຳ ເປັນອີກໜຶ່ງທາງເລືອກທີ່ໜ້າຄົ້ນຫາສຳລັບນັກທ່ອງທ່ຽວທີ່ນິຍົມທ່ອງທ່ຽວແບບໄປພັກຜ່ອນ, ຕັ້ງແຄ້ມ, ຜະຈົນໄພ, ການທ່ອງທ່ຽວແບບອະນຸລັກ, ປະຊາຊົນມີສ່ວນຮ່ວມ. ຕິດຕາມໄດ້ຈາກລາຍງານໂທລະພາບແຫ່ງຊາດລາວ ທັນໂລກທັນລາວ. ສະຖານທີ່ທ່ອງທ່ຽວນ້ຳຕົກຕາດພູເພັດພູຄຳ ຕັ້ງຢູ່ແຄມເສັ້ນທາງ R3 ຫຼື ເສັ້ນທາງອາຊຽນໄຮເວ 3 ຫຼວງນ້ຳທາ ເມືອງວຽງພູຄາ ຫາແຂວງບໍ່ແກ້ວ. ຫ່າງຈາກຕົວເມືອງຫຼວງນ້ຳທາປະມານ 37 ກິໂລແມັດ. ທ່ານຈະໄດ້ພົບກັບຈຸດພັກລົດ, ພັກຜ່ອນ, ຊີມກາເຟຫອມ ແລະ ອາຫານເບົາຕາມສັ່ງ ໄວ້ຄອຍບໍລິການທ່ານດ້ວຍຮອຍຍິ້ມຂອງສາວນ້ອຍເຜົ່າກະມຸແກຣນ. ທ່ານຜູ້ຊົມ, ຕອນນີ້ທີມງານ ທສລ ທັນໂລກທັນລາວພວກເຮົາກຳລັງເດີນທາງໄປເມືອງວຽງພູຄາ, ແຕ່ວ່າຈຸດແວ່ທີ່ພວກເຮົາພາແວ່ນີ້ແມ່ນເປັນຈຸດໜຶ່ງທີ່ໜ້າສົນໃຈ ກໍຄືຣີສອດພູເພັດພູຄຳ ຫ່າງຈາກເທດສະບານຫຼວງນ້ຳທາມາຮອດນີ້ 39 ກິໂລແມັດ, ເຊິ່ງດ້ານໃນມີຫຼາຍໆກິດຈະກຳທີ່ໜ້າສົນໃຈ, ບໍ່ວ່າຈະເປັນແຄມປິງ, ຫ້ອງພັກ, ນ້ຳຕົກຕາດ, ຂີ່ມ້າ ແລະກະການບໍລິການອື່ນໆ. ແຫຼ່ງທ່ອງທ່ຽວນ້ຳຕົກຕາດພູເພັດພູຄຳ ມີເນື້ອທີ່ທັງໝົດ 27 ເຮັກຕາ. ພື້ນທີ່ສ່ວນໃຫຍ່ແມ່ນຂຶ້ນກັບເມືອງວຽງພູຄາ, ປະກອບໄປດ້ວຍພູເຂົາ, ແມ່ນ້ຳ, ປ່າໄມ້ ແລະ ຊີວະນານາພັນ. ໂດຍຜູ້ພັດທະນາໄດ້ແບ່ງອອກເປັນຫຼາຍເຂດ ເພື່ອສ້າງຄວາມສະດວກ ແລະ ຫຼາຍທາງເລືອກໃຫ້ແກ່ຜູ້ມາຢາມ. ໃນນັ້ນກໍປະກອບມີ ເຂດສຳລັບກາງເຕັນ, ເຮືອນພັກແຮມ, ສວນຜັກປອດສານພິດ, ສວນໝາກໄມ້, ສວນສັດ, ສະໜາມຂີ່ມ້າ, ເຂດຂີ່ສະລິງ, ພາຍເຮືອກາຍັກ ແລະ ຮ້ານອາຫານຊົມວິວນ້ຳຕົກຕາດ. ແຕ່ສິ່ງທີ່ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວ ກໍແມ່ນສະຖານທີ່ສຳລັບກາງເຕັນ ທີ່ມີເຕັນໄວ້ຄອຍບໍລິການທ່ານຢູ່ຫຼາຍຂະໜາດ, ທັງຂະໜາດໃຫຍ່, ຂະໜາດກາງ ແລະ ຂະໜາດນ້ອຍ, ເຊິ່ງສາມາດຮອງຮັບແຂກໄດ້ຫຼາຍລະດັບ ໃນລາຄາທີ່ສະບາຍກະເປົາ. ຢູ່ທີ່ນີ້ ໃນຍາມຄ່ຳຄືນ ທ່ານກໍຈະໄດ້ສຳຜັດກັບບັນຍາກາດການຮັບປະທານອາຫານປະເພດປີ້ງ, ຈີ່ ອ້ອມກອງໄຟ, ພ້ອມກັບຊົມການສະແດງສິລະປະວັດທະນະທຳຂອງເຜົ່າກະມຸແກຣນ ທີ່ເປັນລູກຫຼານຂອງປະຊາຊົນຢູ່ໃນເຂດບ້ານໃກ້ຄຽງ. ມີເຮືອນພັກແຮມທີ່ອອກແບບບໍ່ຄືທີ່ໃດໃນໂລກ, ດ້ວຍການປະສົມປະສານເຕັກນິກຄວາມທັນສະໄໝ ກົມກືນກັບຫັດຖະກຳຈັກສານ ທີ່ເປັນສີໄມ້ລາຍມືຂອງປະຊາຊົນຢ່າງລົງໂຕ ແລະ ມີສິ່ງອຳນວຍຄວາມສະດວກອື່ນໆທຸກຢ່າງ. ສຳລັບນັກທ່ອງທ່ຽວທີ່ມັກການຂີ່ມ້າ ກໍມີສະໜາມມ້າໄວ້ໃຫ້ທ່ານໄດ້ສຳຜັດ. ບໍ່ວ່າຈະເປັນການຂີ່ແບບຄວບຄຸມເອງ ຫຼື ຖ້າເປັນມືໃໝ່ ກໍມີນ້ອງໆເປັນຜູ້ຊ່ວຍ. ສ່ວນນັກທ່ອງທ່ຽວທີ່ມັກຄວາມທ້າທາຍຜະຈົນໄພ ແລະ ມັກຄວາມສູງ ຕ້ອງມາມຸມນີ້, ນັ້ນກໍຄືການບໍລິການຂີ່ສະລິງ. ສາຍເຊຟຕີ້ນະ ສອງສາຍ ພວກເຮົາຢູ່ໃນສະລິງແລ້ວ ເຮົາກໍເອົາໝາກລໍ້ເຂົ້າບາດນີ້ນະ. ເຈົ້າ ພາຍຫຼັງທີ່ເອົາໝາກລໍ້ເຂົ້າແລ້ວ ເອົາເສັ້ນທາງໃນ ເສັ້ນທາງໃນມາ ມັນຈະມີຂໍຢູ່ນີ້ ລັອກຢູ່ນີ້ເນາະ ເອົາມາລັອກໃສ່ນີ້. ຫຼັງຈາກນັ້ນໃຫ້ປົດຂໍໂຕນີ້ມາ ມາລັອກລະຫວ່າງລໍ້ກັບເຊຟຕີ້ໂຕນີ້ນີ້ເຂົ້າກັນ ເປັນອັນວ່າພ້ອມ. ໂອເຄ ຕອນນີ້ພ້ອມ. ທົດສອບຜ່ານ. ເຊຟຕີ້ນະ ເຮົາຕ້ອງເກາະ. ເອົາລະ ຕອນນີ້ພ້ອມແລ້ວ ພາກປະຕິບັດຕົວຈິງ. ນອກຈາກໄດ້ສຳຜັດກັບກິດຈະກຳຕ່າງໆທີ່ຕື່ນຕາຕື່ນໃຈແລ້ວ, ທ່ານຍັງໄດ້ພາລູກໆຫຼານໆມາສຶກສາຮຽນຮູ້ເລື່ອງສັດສາວາສິ່ງ, ຮຽນຮູ້ລະບົບນິເວດທຳມະຊາດ ເພື່ອປູກຈິດສຳນຶກໃຫ້ກັບລູກໆຫຼານໆອີກດ້ວຍ. ແມ່ນແຫຼະ ແບ່ງເປັນໂຊນເນາະ ຈະມີໂຊນຮ້ານອາຫານ ແລະ ໂຊນກິດຈະກຳເຈົ້າ. ເຈົ້າ ສ່ວນໂຊນກິດຈະກຳຂອງເຮົາຈະມີກໍຄືວ່າຫຼາກຫຼາຍເຕີບໄດ້. ເຈົ້າ ມີຫຍັງແດ່? ມີອັນທີໜຶ່ງ ຂີ່ສະລິງ, ອັນທີສອງເນາະ ຂີ່ມ້າ, ອັນທີສາມ ຈະມີກິດຈະກຳເດີນປ່າ ແລະ ລ່ອງເຮືອເຈົ້າ. ເຈົ້າ ໃນປີ 2024 ນີ້ເນາະ ຈະເປັນປີທ່ອງທ່ຽວລາວເນາະ, ສະຖານທີ່ຂອງພວກເຮົາຂໍເຊີນເຊີນແຂກພາຍໃນ ແລະ ຕ່າງປະເທດ, ພວກເຮົາຈະພ້ອມບໍລິການເຕັມທີ່. ຂໍເຊີນເຊີນແຂກທຸກຄົນມາຮ່ວມຫຼິ້ນນຳກັນເດີ. ຂໍຂອບໃຈ. ສະຖານທີ່ທ່ອງທ່ຽວນ້ຳຕົກຕາດພູເພັດພູຄຳ ນອນຢູ່ໃນເຂດປ່າສະຫງວນແຫ່ງຊາດນ້ຳຫ້າ. ດັ່ງນັ້ນ, ການພັດທະນາທັງໝົດແມ່ນໄດ້ປະຕິບັດຕາມຫຼັກການທີ່ແຂວງວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນການຮັກສາຄວາມເປັນທຳມະຊາດ ແລະ ລະບົບນິເວດຂອງພື້ນທີ່ ໃຫ້ເປັນການພັດທະນາສີຂຽວຍືນຍົງ ແລະ ປະຊາຊົນມີສ່ວນຮ່ວມໃນການສ້າງລາຍໄດ້. ປີທ່ອງທ່ຽວ 2024 ນີ້, ສະຖານທີ່ທ່ອງທ່ຽວນ້ຳຕົກຕາດພູເພັດພູຄຳ ກຽມພ້ອມຕ້ອນຮັບທຸກທ່ານດ້ວຍບໍລິການທີ່ດີ, ມີໄມຕີຈິດ, ຕິດພັນກັບຄວາມຫຼາກຫຼາຍວັດທະນະທຳບັນດາເຜົ່າ ແລະ ກົມກືນກັບຄວາມອຸດົມສົມບູນຂອງທຳມະຊາດ. ສີຫາ ຖ່າຍພາບ, ຄຸມແພງ ລາຍງານ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມຂ່າວຕື່ມອີກ. ພົບກັບພິດສະໄໝ ແລະ ບຸນມີ. ບຸນມີເປັນລັດຖະກອນ ແລະ ພິດສະໄໝເປັນພະນັກງານໃນຮ້ານ. ຕາມກົດໝາຍແລ້ວ, ເຂົາເຈົ້າທັງສອງເປັນສະມາຊິກ ແລະ ໄດ້ຮັບການຄຸ້ມຄອງຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າສາມາດໄປປິ່ນປົວທີ່ໂຮງໝໍຂອງລັດໃນຍາມເຈັບເປັນໂດຍບໍ່ເສຍເງິນ ເຊັ່ນ ບໍລິການກວດ ແລະ ປິ່ນປົວ, ເກີດລູກ, ຟື້ນຟູສຸຂະພາບ, ສຸຂະສຶກສາ ແລະ ສົ່ງເສີມສຸຂະພາບ. ຄູ່ສົມລົດ ແລະ ລູກຂອງຜູ້ປະກັນຕົນກໍໄດ້ຮັບອຸດໜູນເຊັ່ນດຽວກັນ. ຈະເກີດຫຍັງຂຶ້ນຖ້າການເຈັບເປັນ ຫຼື ອຸບັດຕິເຫດນັ້ນເຮັດໃຫ້ບໍ່ສາມາດໄປເຮັດວຽກໄດ້? ເຂົາເຈົ້າຈະໄດ້ຮັບອຸດໜູນປ່ວຍການຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າຈະໄດ້ຮັບເງິນອຸດໜູນປ່ວຍການສູງສຸດ 12 ເດືອນ, 6 ເດືອນຕົ້ນເທົ່າກັບ 70% ແລະ 6 ເດືອນທ້າຍເທົ່າກັບ 60% ຂອງເງິນເດືອນປະກັນຕົນ. ແຕ່ຖ້າຍັງບໍ່ສາມາດກັບໄປເຮັດວຽກໄດ້, ຈະຖືກພິຈາລະນາຮັບອຸດໜູນເສຍກຳລັງແຮງງານ. ສຳລັບຂໍ້ມູນເພີ່ມເຕີມ, ສາມາດຕິດຕໍ່ຫ້ອງການອົງການປະກັນສັງຄົມແຫ່ງຊາດ. ເພາະລູກສຳຄັນທີໜຶ່ງສະເໝີ ກີເລືອກ Hi-Q 3 Plus Super Gold ໜຶ່ງດຽວທີ່ມີຊິນໄບໂອຕິກເອກະສິດສະເພາະ ແລະ ມີ DHA ປະເຊີນກັບຄວາມທ້າທາຍດ້ວຍໝັ້ນໃຈ Hi-Q 3 Plus Super Gold. ລ້ຽງລູກບໍ່ມີສູດສຳເລັດດຽວ, ສູດໃຫ້ຄິດເອງ, ສູດໃຫ້ທ້າທາຍ ແລະ ນົມສູດດຽວທີ່ກີໝັ້ນໃຈ Hi-Q UHT DHA ສູງຂຶ້ນ ກອສ Alciphos ສອງເທົ່າ ກີວ່າແມ່ນ ລູກວ່າມັກ. ຍິນດີຕ້ອນ ທ່ຽວປະເທດລາວ Feel at home ເພາະພວກເຮົາຄືຄອບຄົວດຽວກັນ We are family. ສະໜັບສະໜູນປີທ່ອງທ່ຽວລາວ 2024 ໂດຍ ລາວໂທລະຄົມ. ໂອ້ໂຫ ຈັດໄປ 3D ເພື່ອລູກ 3D ຄຸ້ມໃນກ່ອງດຽວ ມີໄອອອນນຳ ຈັດມາ ຖືກໃຈເຕັມໆ ດູໂກລ 3D ໄອອອນ ແອັກທີບ ພລັສ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ໄລຍະນີ້ມາທີ່ຂ່າວພະນັກງານບຳນານ ແລະ ການນຳຫຼັກແຫຼ່ງຂອງແຂວງອັດຕະປື ໄດ້ຮັບຟັງການໂອ້ລົມຂອງສະຫາຍເລຂາທິການໃຫຍ່ປະທານປະເທດ. ໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງອັດຕະປືຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ, ວັນທີ 22 ກຸມພາ 2024 ສະຫາຍ ພົນໂທ ວັນທອງ ກອງມະນີ ເລຂາພັກແຂວງ ເຈົ້າແຂວງອັດຕະປື ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະປີ 2023 ຜ່ານມາ ໃຫ້ຊາບວ່າ ຄະນະນຳຂອງແຂວງໄດ້ເອົາໃຈໃສ່ປັບປຸງພັກ, ຕິດພັນກັບການກໍ່ສ້າງພັກ ແລະ ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ເຊິ່ງທົ່ວແຂວງມີ 543 ໜ່ວຍພັກ. ປະເມີນການສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນໄດ້ 406 ໜ່ວຍ, ໄດ້ຊຸກຍູ້ການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ບຳລຸງກໍ່ສ້າງພະນັກງານທາງດ້ານທິດສະດີ, ວິຊາສະເພາະ ທັງຢູ່ພາຍໃນ ແລະ ຕ່າງປະເທດ, ກຳນົດພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ພ້ອມທັງປັບປຸງກົງຈັກການຈັດຕັ້ງ, ເອົາໃຈໃສ່ປັບປຸງສອງກຳລັງ ປກສ ປກສ ຢ່າງຕໍ່ເນື່ອງ, ເປັນລະບົບ, ສາມາດຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ, ໄດ້ສຸມໃສ່ປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ງົບປະມານ, ເຮັດໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວ 6.77 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນ 36 ລ້ານກວ່າກີບ ຫຼື 1,855 ໂດລາສະຫະລັດ. ການຈັດເກັບລາຍຮັບງົບປະມານບັນລຸໄດ້ 787 ຕື້ກວ່າກີບ, ເທົ່າກັບ 147 ສ່ວນຮ້ອຍຂອງແຜນການ ແລະ ດ້ານລາຍຈ່າຍປະຕິບັດໄດ້ 448 ຕື້ກວ່າກີບ, ເທົ່າກັບ 99.69 ສ່ວນຮ້ອຍຂອງແຜນການ. ສະເພາະປີ 2024 ມາຮອດວັນທີ 13 ກຸມພາ 2024 ລວມຍອດລາຍຮັບໄດ້ 70 ຕື້ກວ່າກີບ, ເທົ່າກັບ 10.18 ສ່ວນຮ້ອຍຂອງແຜນການປີ. ແລະ ຕໍ່ກັບຜົນສຳເລັດຂອງແຂວງໃນໄລຍະທີ່ຜ່ານມາ, ສະຫາຍເລຂາທິການໃຫຍ່ປະທານປະເທດ ກໍໄດ້ສະແດງຄວາມຊົມເຊີຍ ແລະ ສະແດງຄວາມເຊື່ອໝັ້ນຕໍ່ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າຂອງແຂວງອັດຕະປື ທີ່ມີມູນເຊື້ອອັນດີ, ມີຄວາມສາມາດໃນການປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາບ້ານເກີດເມືອງນອນ ກໍຄືປະເທດຊາດ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ, ສືບຕໍ່ນຳພາປະຊາຊົນຫຼຸດພົ້ນຈາກຄວາມທຸກຍາກໄດ້. ພ້ອມນີ້, ສະຫາຍເລຂາທິການໃຫຍ່ປະທານປະເທດ ກໍໄດ້ມີຄຳເຫັນເນັ້ນໃຫ້ການນຳຂອງແຂວງອັດຕະປື ພ້ອມກັນສືບຕໍ່ສຶກສາອົບຮົມລູກຫຼານ ໃຫ້ຮັບຮູ້ໄດ້ແນວທາງຂອງພັກຢ່າງເລິກເຊິ່ງ, ຫຼີກເວັ້ນການບໍລິໂພກຂ່າວສານທີ່ບິດເບືອນແນວທາງຂອງພັກລັດ, ນຳໃຊ້ສື່ສັງຄົມອອນລາຍໃນທາງທີ່ເປັນປະໂຫຍດ, ເອົາໃຈໃສ່ໃຫ້ລູກຫຼານເຍົາວະຊົນໄດ້ຮັບການສຶກສາທີ່ດີ ເພື່ອສ້າງເປັນກຳລັງແຮງຂອງປະເທດຊາດ, ອອກແຮງໃນການພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ, ກະກຽມຄວາມພ້ອມດຳເນີນກອງປະຊຸມໃຫຍ່ສາມຂັ້ນ, ຮັບປະກັນທັງສາມດ້ານຄື ຂະບວນການ, ເນື້ອໃນ ແລະ ບຸກຄະລາກອນ ແລະ ບັນຫາອື່ນໆ. ແລະ ພາຍຫຼັງທີ່ສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງອັດຕະປື, ສະຫາຍເລຂາທິການໃຫຍ່ປະທານປະເທດກໍໄດ້ສືບຕໍ່ເຄື່ອນໄຫວຢ້ຽມຢາມແຂວງຈຳປາສັກ. ໃນຕອນເຊົ້າວັນທີ 23 ກຸມພາ 2024 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ໄດ້ສືບຕໍ່ຢ້ຽມຢາມແຂວງຈຳປາສັກ, ໃຫ້ກຽດຕ້ອນຮັບໂດຍທ່ານປະລິນຍາເອກ ວິໄລວົງ ບຸດດາຄຳ ເຈົ້າແຂວງຈຳປາສັກ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ໄດ້ຢ້ຽມຢາມໂຮງຮຽນປະຖົມ ມັດທະຍົມສຶກສາຕອນຕົ້ນຫຼັກ 28 ເຊິ່ງຕັ້ງຢູ່ບ້ານຫຼັກ 28 ເມືອງປາກຊ່ອງ ແຂວງຈຳປາສັກ, ມີເຂດບໍລິການຈຳນວນສອງບ້ານຄື ບ້ານຫຼັກ 28 ແລະ ບ້ານຫຼັກ 30. ປັດຈຸບັນມີຄູທັງໝົດ 12 ຄົນ, ຍິງແປດຄົນ ແລະ ອາສາສະໝັກໜຶ່ງຄົນ ແລະ ນັກຮຽນທັງໝົດ 372 ຄົນ, ຍິງ 163 ຄົນ. ສຳລັບຊັ້ນປະຖົມມີຫ້ອງຮຽນຈຳນວນຫົກຫ້ອງ ແລະ ຊັ້ນມັດທະຍົມຈຳນວນສີ່ຫ້ອງ. ໃນໂອກາດລົງມາຢ້ຽມຢາມໂຮງຮຽນປະຖົມ ມັດທະຍົມສຶກສາຕອນຕົ້ນຫຼັກ 28 ຄັ້ງນີ້, ສະຫາຍເລຂາທິການໃຫຍ່ປະທານປະເທດ ໄດ້ນຳເອົາເຄື່ອງກິລາ ແລະ ອຸປະກອນທີ່ຈຳເປັນສຳລັບການຮຽນການສອນຈຳນວນໜຶ່ງ ມາມອບໃຫ້ແກ່ໂຮງຮຽນ ເພື່ອເປັນການສ້າງຂວັນກຳລັງໃຈໃຫ້ແກ່ຄູອາຈານໃນການຮຽນການສອນ, ສົ່ງຕໍ່ຄວາມຮູ້ໃຫ້ນັກຮຽນ ແລະ ເປັນການສົ່ງເສີມໃຫ້ນັກຮຽນໄດ້ເຂົ້າເຖິງການສຶກສາທີ່ມີຄຸນນະພາບຫຼາຍຂຶ້ນ, ພ້ອມທັງໃຫ້ກຽດໂອ້ລົມນ້ອງນັກຮຽນ ໃຫ້ເອົາໃຈໃສ່ສຶກສາຮ່ຳຮຽນ ໃຫ້ກາຍເປັນກຳລັງແຮງຂອງຊາດໃນອະນາຄົດ ແລະ ໄດ້ເນັ້ນໃຫ້ຄູອາຈານ ກໍຄືພໍ່ແມ່ຜູ້ປົກຄອງ ຕ້ອງຖືວຽກງານສຶກສາຂອງເດັກເປັນສຳຄັນ, ເປັນເຈົ້າການໃນການສຶກສາອົບຮົມລູກຫຼານໃຫ້ດີ, ຫ່າງໄກຈາກສິ່ງເສບຕິດທຸກປະເພດ. ຈາກນັ້ນ, ຄະນະໄດ້ເດີນທາງໄປຢ້ຽມຢາມໂຮງງານອົບແຫ້ງພືດຜັກ ເຟີສຟູດ ທີ່ເມືອງປາກຊ່ອງ. ໂຮງງານໄດ້ສ້າງຕັ້ງຂຶ້ນໃນປີ 2013. ເປົ້າໝາຍຂອງບໍລິສັດແມ່ນປູກພືດຜັກໃຫ້ໃບ, ໝາກ ແລະ ຫົວ, ພ້ອມກັບເກັບຊື້ຜະລິດຕະພັນຈາກປະຊາຊົນໃນເມືອງປາກຊ່ອງ, ແຂວງສາລະວັນ, ແຂວງເຊກອງ ແລະ ແຂວງອື່ນໆ ເພື່ອນຳເຂົ້າມາປຸງແຕ່ງເຄິ່ງສຳເລັດຮູບ ຫຼື ອົບແຫ້ງ ແລ້ວຫຸ້ມຫໍ່ຕາມຂັ້ນຕອນ ສົ່ງໄປໂຮງງານປຸງແຕ່ງສຳເລັດຮູບຢູ່ໄຕ້ຫວັນ. ຜະລິດຕະພັນທີ່ນຳເຂົ້າໂຮງງານແມ່ນໝວດພືດຜັກເປັນໃບ, ເປັນຫົວ, ເປັນໝາກ, ປະກອບມີ ຜັກຊູ, ຜັກຫອມບົ່ວ, ຫົວຜັກກາດຂາວ, ໃບຜັກກາດຂາວ, ຜັກຫົມຈີນ, ໃບຊາ, ໝາກອຶ, ຫົວຜັກທຽມ ແລະ ອື່ນໆ. ສະເພາະປີ 2023 ສາມາດຜະລິດ ແລະ ສົ່ງອອກມີ 10 ກວ່າຊະນິດ, ມູນຄ່າສົ່ງອອກ 6 ຕື້ກີບ, ປະຕິບັດພັນທະອາກອນກຳໄລໃຫ້ລັດ 600 ກວ່າລ້ານກີບ ຂອງສິນຄ້າສົ່ງອອກ. ໃນຊຸມປີຜ່ານມາ, ຜະລິດ ແລະ ສົ່ງອອກໄດ້ປະມານ 50 ກວ່າຕື້ກີບ. ພາຍຫຼັງທີ່ບໍລິສັດໄດ້ສ້າງຕັ້ງຂຶ້ນມາ, ປະຊາຊົນ ແລະ ກຳມະກອນຢູ່ໃນໂຮງງານໄດ້ຮັບຜົນປະໂຫຍດໃນການແກ້ໄຂຄວາມທຸກຍາກ. ໃນວັນດຽວກັນ, ຄະນະໄດ້ຢ້ຽມຊົມງານບຸນກາເຟ, ຊາ ແລະ ຜົນຜະລິດກະສິກຳພູພຽງບໍລະເວນ ປະຈຳປີ 2024 ທີ່ເມືອງປາກຊ່ອງ ແຂວງຈຳປາສັກ ທີ່ຈັດຂຶ້ນໃນວັນທີ 21 ກຸມພາທີ່ຜ່ານມາ. ຈຸດປະສົງກໍເພື່ອຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ໃນການຊຸກຍູ້ສົ່ງເສີມການຜະລິດເປັນສິນຄ້າກາເຟ, ຊາ, ສິນຄ້າກະສິກຳໃຫ້ເຂັ້ມແຂງ ແລະ ຍືນຍົງ, ຊຸກຍູ້ເສດຖະກິດຕິດພັນກັບການທ່ອງທ່ຽວ, ໂຄສະນາ ແລະ ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວແຂວງຈຳປາສັກ ໃນປີທ່ອງທ່ຽວລາວ 2024 ໃຫ້ນັບມື້ນັບຫຼາຍ. ພາຍໃນງານມີຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດເຂົ້າຮ່ວມ 45 ຫົວໜ່ວຍ, ລວມມີ 54 ຫ້ອງ, ປະກອບມີຫົວໜ່ວຍກຸ່ມຜູ້ຜະລິດເມືອງປາກຊ່ອງ, ສະຫະກອນກາເຟ, ຊາ, ບໍລິສັດເກັບຊື້ ແລະ ສົ່ງອອກ, ສະມາຄົມກາເຟ, ສະມາຄົມຫັດຖະກຳ, ໂຮງງານອຸດສາຫະກຳປຸງແຕ່ງ, ກຸ່ມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ແລະ ອີກຫຼາຍພາກສ່ວນ. ສິນຄ້າທີ່ນຳເຂົ້າມາວາງສະແດງ ແລະ ຈຳໜ່າຍຄັ້ງນີ້ ປະກອບມີຜະລິດຕະພັນກະສິກຳ ແລະ ອຸດສາຫະກຳປຸງແຕ່ງ ເປັນຕົ້ນແມ່ນຜະລິດຕະພັນກາເຟ, ຊາ, ພືດຜັກ, ເຄື່ອງຫັດຖະກຳ, ເຄື່ອງຈັກສານ, ຜ້າຝ້າຍ, ຜ້າໄໝ ແລະ ສິນຄ້າປະເພດຕ່າງໆ. ມູນຄ່າສິນຄ້າທີ່ນຳເຂົ້າມາວາງສະແດງ ແລະ ຈຳໜ່າຍໃນງານຄັ້ງນີ້ປະມານ 10 ຕື້ກີບ. ຄາດວ່າຈະມີການຮ່ວມມືທາງດ້ານທຸລະກິດ, ການແລກປ່ຽນຊື້ຂາຍສິນຄ້າຮ່ວມກັນ ແລະ ຈະມີເງິນໝູນວຽນໃນແຕ່ລະວັນປະມານ 1 ຕື້ກວ່າກີບ. ນອກນີ້ຍັງມີກອງປະຊຸມສຳມະນາວິທະຍາສາດທີ່ກ່ຽວຂ້ອງຫຼາຍຫົວຂໍ້ ເຊັ່ນ ສຳມະນາການປະເມີນກາເຟລາວປີ 2024, ການສົ່ງເສີມຊາວສວນເພື່ອຍົກສະມັດຕະພາບການຜະລິດກາເຟ. ໄດ້ມີພິທີເປີດງານບຸນສະຫຼອງວັນມາຄະບູຊາ ແລະ ຜ້າປ່າສາມັກຄີ ປະຈຳປີ ພ.ສ. 2566. ພິທີດັ່ງກ່າວຈັດຂຶ້ນວັນທີ 22 ກຸມພາ 2024 ທີ່ຫໍທຳມະສະພາວັດທາດຫຼວງເໜືອ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ອົງຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ຊີ້ນຳກຳມາທິການສາທາລະນະນຸປະການ, ມີຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງນະຄອນຫຼວງ, ອົງການພຸດທະສາສະໜາສຳພັນລາວເກົ້າຕົວເມືອງ, ຝ່າຍຄາລະວາດ ມີທ່ານ ຖະໜອມ ທຳທອງ ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ຫຽມ ພົມມະຈັນ ຫົວໜ້າຄະນະທີ່ປຶກສາວຽກງານຄົນເຊື້ອຊາດລາວຢູ່ຕ່າງປະເທດ ສູນກາງແນວລາວສ້າງຊາດ, ທັງເປັນທີ່ປຶກສາກິດຕິມະສັກ ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍອົງການຈັດຕັ້ງທີ່ກ່ຽວຂ້ອງ ແລະ ບັນດານ້ອງນັກຮຽນເຂົ້າຮ່ວມ. ຄວາມໝາຍຄວາມສຳຄັນຂອງວັນມາຄະບູຊາ, ຄຳວ່າມາຄະ ເປັນຊື່ຂອງເດືອນ 3 ຊຶ່ງຫຍໍ້ມາຈາກຄຳວ່າ ນາຄາປຸນະມີ. ດັ່ງນັ້ນ ວັນມາຄະບູຊາຈຶ່ງໝາຍຄວາມວ່າ ການບູຊາພະໃນວັນເພັງເດືອນມາຄະ ຫຼື ເດືອນ 3 ຕາມປະຕິທິນຂອງອິນເດຍ, ເຊິ່ງກົງກັບວັນຂຶ້ນ 15 ຄ່ຳເດືອນ 3. ວັນມາຄະບູຊາເປັນວັນທີ່ພະສຳມາສຳພຸດທະເຈົ້າສະແດງໂອວາທະປາຕິໂມກແກ່ພະສົງເປັນຄັ້ງທຳອິດ ຫຼັງຈາກຕັດສະຮູ້ແລ້ວເປັນເວລາ 9 ເດືອນ, ມື້ໜຶ່ງກົງກັບວັນຂຶ້ນ 15 ຄ່ຳເດືອນ 3 ວັນມາຄະບູຊາ, ເຊິ່ງທາງສາສະໜາພາມຖືວ່າເປັນວັນລອຍບາບ, ຮຽກວ່າ ສີວະລາຕີ. ມື້ນັ້ນ ອົງສົມເດັດສຳມາສຳພຸດທະເຈົ້າໄດ້ປະທັບຢູ່ວັດເວວະນາຣາມ ຫຼື ວັດປ່າໄຜ່. ໃນຕອນບ່າຍ, ພິກຂຸສົງຄາວົກຈຳນວນ 1,250 ອົງ, ເຊິ່ງລ້ວນແຕ່ເປັນພະອໍລະຫັນຂີນາສົບ, ໄດ້ເດີນທາງມາທີ່ວັດນີ້ໂດຍບໍ່ໄດ້ນັດໝາຍກັນໄວ້ກ່ອນໜ້ານີ້ເລີຍ, ອັນເປັນເຫດການທີ່ໜ້າອັດສະຈັນ ແລະ ຫາຍາກ. ການປະຊຸມຂອງພະສົງໃນວັນນັ້ນເອີ້ນວ່າ ຈາຕຸລົງຄະສັນນິບາດ, ເພາະວ່າເປັນການປະຊຸມອັນປະກອບດ້ວຍອົງສີ່ ຄືເປັນມື້ເພັງເດືອນ 3, ພະພິກຂຸສົງຈຳນວນ 1,250 ອົງ ມາປະຊຸມພ້ອມກັນໂດຍບໍ່ໄດ້ນັດໝາຍ. ພະພິກຂຸສົງເຫຼົ່ານັ້ນລ້ວນແຕ່ເປັນພະອໍລະຫັນ, ໄດ້ອະພິນຍາຫົກ ແລະ ເປັນພະທີ່ພະພຸດທະເຈົ້າບວດໃຫ້ທັງໝົດ. ເຜີຍແຜ່ ແລະ ສະເຫຼີມສະຫຼອງວັນສຳຄັນທາງພະພຸດທະສາສະໜາ ໃຫ້ແກ່ບັນດາພຸດທະສາສະນິກະຊົນບັນດາເຜົ່າໄດ້ເຂົ້າໃຈ ແລະ ຮັບຮູ້, ເຜີຍແຜ່ຫຼັກທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ທີ່ໄດ້ເຜີຍແຜ່ມາໃນບັນດາ 45 ພັນສາ ເພື່ອເປັນການລະດົມທຶນເຂົ້າໃນການອຸປະຖຳກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ແລະ ກຳມາທິການເຜີຍແຜ່ໃນທົ່ວປະເທດ ເພື່ອຈະໄດ້ຈັດຕັ້ງປະຕິບັດຕາມພາລະບົດບາດ ແລະ ໜ້າທີ່ຂອງກຳມາທິການ ແລະ ໃຫ້ສາມາດເຜີຍແຜ່ພະພຸດທະສາສະໜາໃຫ້ກວ້າງໄກ ສົມດັ່ງວິໄສທັດຂອງກຳມາທິການທີ່ວ່າ ຊຸມຊົນມີສິນທຳ ແລະ ກໍສັງຄົມມີຄວາມສະຫງົບຜາສຸກ ຈຶ່ງໄດ້ຈັດງານສະເຫຼີມສະຫຼອງ. ໃນການຈັດກິດຈະກຳສະຫຼອງວັນມາຄະບູຊາໃນປີນີ້ ກໍແມ່ນມີກິດຈະກຳຫຼາຍຢ່າງ ເປັນຕົ້ນແມ່ນກິດຈະກຳສົ່ງເສີມຄຸນນະທຳໃຫ້ແກ່ນ້ອງໆນັກຮຽນເຍົາວະຊົນ ແລ້ວກໍກິດຈະກຳສູດພະໄຕປິດົກ ເພື່ອສະເຫຼີມສະຫຼອງຫຼັກທຳຄຳສອນພະພຸດທະເຈົ້າ ແລ້ວກໍກິດຈະກຳໃນການເອີ້ນວ່າເສວະນາທຳ ຟັງທຳ ກ່ຽວກັບແນວທາງການເຜີຍແຜ່ພຸດທະສາສະໜາໃນ ສປປ ລາວ ໃນອະດີດ ແລະ ປັດຈຸບັນ. ງານບຸນດັ່ງກ່າວຈັດຂຶ້ນໂດຍກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງແຂວງ, ນະຄອນຫຼວງ ແລະ ອົງການພຸດທະສາສະໜາສຳພັນລາວເກົ້າຕົວເມືອງໃນນະຄອນຫຼວງວຽງຈັນ ເພື່ອຖວາຍຜ້າປ່າສາມັກຄີ 1,250 ຕົ້ນ ແລະ ເພື່ອເປັນການສະຫຼອງເຜີຍແຜ່ວັນສຳຄັນທາງພຸດທະສາສະໜາ, ເຜີຍແຜ່ຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ ແລະ ເພື່ອລະດົມທຶນອຸປະຖຳກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ເພື່ອສັ່ງສອນມວນຊົນ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ເຍົາວະຊົນຄົນຮຸ່ນໃໝ່ ໃຫ້ມີຄວາມຮູ້ດ້ານສິນລະທຳ, ມີຄວາມຮູ້ຄວາມສາມາດ, ເປັນຄົນດີຂອງປະເທດຊາດຕະຫຼອດໄປ. ຫົວໜ້າຄະນະຈັດຕັ້ງສູນກາງພັກເນັ້ນໃຫ້ຂະແໜງສາທາລະນະສຸກເອົາໃຈໃສ່ປະຕິບັດວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນໂອກາດດຳເນີນກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງຂອງຂະແໜງການສາທາລະນະສຸກປີ 2023 ແລະ ທິດທາງແຜນການປີ 2024 ໃນລະຫວ່າງວັນທີ 22 ຫາ 23 ກຸມພາ 2024, ທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ເນັ້ນໃຫ້ຄະນະພັກຄະນະນຳຂອງກະຊວງສາທາລະນະສຸກ ກໍຄືຂະແໜງສາທາລະນະສຸກແຕ່ລະຂັ້ນ ຕ້ອງເພີ່ມທະວີການນຳພາດ້ານການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ ຕ້ອງຍົກສູງຄວາມຮັບຜິດຊອບຕໍ່ການເຄື່ອນໄຫວຂອງຕົນຕາມສິດ ແລະ ໜ້າທີ່, ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ເຊິ່ງພວກສະຫາຍຕ້ອງກຳແໜ້ນສະພາວະຄວາມເປັນຈິງຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືເອົາການຂະຫຍາຍສະມາຊິກພັກເປັນວຽກໜຶ່ງທີ່ມີຄວາມສຳຄັນ ແລະ ຕ້ອງເອົາໃຈໃສ່ຄຸ້ມຄອງການເຄື່ອນໄຫວຂອງສະມາຊິກພັກ, ພະນັກງານ, ຕ້ອງເອົາໃຈໃສ່ປະຕິບັດຈັນຍາບັນຂອງລັດຖະກອນແພດ, ຕ້ອງໄດ້ເອົາໃຈໃສ່ໃນການບຳລຸງກໍ່ສ້າງພະນັກງານຢ່າງເປັນປົກກະຕິ, ສືບຕໍ່ໃຫ້ການປະສານສົມທົບກັບອົງການປົກຄອງທ້ອງຖິ່ນ ກ່ຽວກັບການກຳນົດຕຳແໜ່ງງານໃນຂະແໜງການສາທາລະນະສຸກຢູ່ທ້ອງຖິ່ນ ແລະ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນ, ເສີມຂະຫຍາຍປະຊາທິປະໄຕຢ່າງເຕັມສ່ວນ, ສຸມສະຕິປັນຍາ ແລະ ເປັນເຈົ້າການບົນພື້ນຖານປະຕິບັດຕາມແນວທາງນະໂຍບາຍ, ກົດລະບຽບ, ກົດໝາຍຂອງພັກລັດ ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການໃນປີ 2024 ໃນວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວຂະແໜງສາທາລະນະສຸກໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ ຈັດງານວັນຊາດອົດສະຕາລີທີ່ນະຄອນຫຼວງວຽງຈັນ. ລາວຕັ້ງແຕ່ໃດມາ ລາວທຸກຖ້ວນໜ້າ. ໃນວັນທີ 22 ກຸມພາ ປີ 2024 ສະຖານເອກອັກຄະລັດຖະທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວທີ່ນະຄອນຫຼວງວຽງຈັນ ໄດ້ຈັດງານລ້ຽງສະເຫຼີມສະຫຼອງວັນຊາດອົດສະຕາລີ ໂດຍເປັນກຽດເຂົ້າຮ່ວມຂອງທ່ານ ພຸດ ສິມມະລະວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ບຸນເຫຼືອ ພັນດານຸວົງ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ທູຕານຸທູດ ແລະ ແຂກຖືກເຊີນ. As many of you will know, Australia ທ່ານນາງ ເມແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວໃນງານວ່າ ວັນຊາດອົດສະຕາລີ ແມ່ນວັນລະນຶກເຖິງປະຫວັດສາດຄວາມເປັນມາຂອງຊາດ, ລວມເຖິງວິຖີຊີວິດທີ່ກ່ຽວພັນກັບປະຊາຊົນອົດສະຕາລີ. ອົດສະຕາລີແມ່ນຄູ່ຮ່ວມພັດທະນາ ແລະ ເພື່ອນມິດທີ່ໃກ້ຊິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວມາໄດ້ຫຼາຍທົດສະວັດ. ປີ 2024 ສອງປະເທດຈະຮ່ວມກັນສະເຫຼີມສະຫຼອງຄົບຮອບ 72 ປີ ແຫ່ງສາຍພົວພັນທີ່ຕໍ່ເນື່ອງຍາວນານ ແລະ ຄົບຮອບ 70 ປີ ທີ່ລັດຖະບານອົດສະຕາລີໄດ້ມອບທຶນການສຶກສາໃຫ້ນັກສຶກສາຄົນລາວໄປຮຽນຢູ່ອົດສະຕາລີ ພາຍໃຕ້ໂຄງການ Colombo Plan. Also an opportunity to take part in ທ່ານທູດຍັງໄດ້ກ່າວເນັ້ນຕື່ມອີກວ່າ ອົດສະຕາລີ ແລະ ລາວ ມີປະຫວັດສາດການຮ່ວມມືທີ່ຍາວນານທາງດ້ານການສຶກສາ ແລະ ການພັດທະນາຊັບພະຍາກອນມະນຸດ ແລະ ກຳລັງຂະຫຍາຍຕົວໄປໃນດ້ານຄວາມໝັ້ນຄົງ, ການປ້ອງກັນຄວາມສະຫງົບ, ການຮ່ວມມືທາງດ້ານການເຄື່ອນຍ້າຍຖິ່ນຖານ, ການປະຕິຮູບທາງເສດຖະກິດ ແລະ ການບໍລິຫານຈັດການທາງດ້ານການເງິນ. ໃນປີນີ້, ປະເທດອົດສະຕາລີໄດ້ມີການກະກຽມຕ້ອນຮັບການໄປຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມຂອງການນຳຈາກຫຼາຍປະເທດ. ໃນອີກ 2 ອາທິດຕໍ່ໜ້າ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ຈະເດີນທາງໄປຢ້ຽມຢາມອົດສະຕາລີຢ່າງເປັນທາງການ ແລະ ທ່ານຈະເປັນປະທານຮ່ວມໃນກອງປະຊຸມສຸດຍອດອາຊຽນ-ອົດສະຕາລີສະໄໝພິເສດ ທີ່ນະຄອນເມວເບີນ ປະເທດອົດສະຕາລີ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.